ສະບາຍດີທຸກຄົນ, ມາເຮັດສົ້ມຜັກແຊບໆກິນນຳກັນ. ແຊບ. ກ່ອນອື່ນໝົດກໍເອົາຜັກໄປລ້າງກ່ອນ ແລ້ວກໍມາຕັດຕອນນ້ອຍຕອນໃຫຍ່ກໍຕາມໃຈເລີຍເດີ້. ຜັກກາດອັນນີ້ຂ້ອຍຮ້ອງຜັກກາດຕີນໝີ, ພວກເຈົ້າຮ້ອງຜັກກາດຫຍັງ? ພໍຕັດແລ້ວ ແລ້ວກໍມາໂຮຍເກືອໃຫ້ຜັກມັນຍຸບ, ຂ້ອຍໃສ່ສີ່ບ່ວງຕັກກິນເດີ້. ໂຮຍແລ້ວກໍຄົນໄປຄົນມາໃຫ້ມັນທົ່ວເຖິງ. ແລ້ວກໍປະມ້ຽນ 1 ຊົ່ວໂມງ ຫຼື 2 ຊົ່ວໂມງ. ຂ້ອຍທຳອິດຄືວ່າຊິປະໄວ້ 1 ຊົ່ວໂມງ, ເຮັດນັ້ນເຮັດນີ້ໄປມາ ກໍເລີຍວ່າຮອດ 2 ຊົ່ວໂມງ, ກໍເລີຍປະໄວ້ 2 ຊົ່ວໂມງ. ໂອເຄ ບັດນີ້ກໍມາຕົ້ມນ້ຳ 3 ລິດ, ໃສ່ເຂົ້າໜຽວໜຶ່ງສ່ວນສີ່ຖ້ວຍ, ເກືອສີ່ບ່ວງຕັກກິນ, ນ້ຳຕານໜຶ່ງບ່ວງຕັກກິນ, ແປ້ງນົວໜຶ່ງບ່ວງກາເຟ, ໃສ່ກໍໄດ້ ຫຼື ບໍ່ໃສ່ກໍໄດ້ເດີ້. ແລ້ວກໍຕົ້ມປະມານ 30 ນາທີ ແລ້ວກໍປະໃຫ້ມັນເຢັນ. ໃນລະຫວ່າງທີ່ເຮົາຖ້າໃຫ້ນ້ຳມັນເຢັນ ກໍມາຄັ້ນຜັກທີ່ວ່າເຮົາແຊ່ເກືອໄວ້, ຄັ້ນໆໃຫ້ນ້ຳມັນອອກ, ມັນຈັ່ງບໍ່ຂົມ, ເພາະວ່າຜັກອັນນີ້ມັນຢາກອອກຂົມໜ້ອຍໜຶ່ງ. ແລ້ວກໍເອົາມາລ້າງນ້ຳປະມານສາມນ້ຳເດີ້ ຫຼືວ່າຈົນກວ່ານ້ຳມັນໃສ. ບາດນ້ຳສຸດທ້າຍເຮົາກໍປັ້ນນ້ຳມັນອອກ. ນ້ຳຕົ້ມເຂົ້າເຮົາກໍເຢັນແລ້ວ ແລ້ວກໍມາຖອກໃສ່ໃນຜັກຂອງເຮົາ. ເຂົ້ານີ້ຊິຖອກໃສ່ເບິດກໍໄດ້ເດີ້ ຫຼືວ່າບໍ່ໃສ່ເລີຍກໍໄດ້. ຂ້ອຍໃສ່ປະມານສ່ຳນີ້ແຫຼະ ແລ້ວກໍພະຍາຍາມນວດໆໆເຂົ້າໃຫ້ມັນແຕກ ແລ້ວກໍຄົນໃຫ້ນ້ຳເຂົ້າ ແລ້ວກໍຜັກໃຫ້ມັນເຂົ້າກັນ ປະມານ 2-3 ນາທີກໍໄດ້ແລ້ວ ບໍ່ຄັ້ນດົນກໍໄດ້. ແລ້ວກໍໃສ່ໃນກັບໄວ້ ປະໄວ້ໃນອຸນຫະພູມຫ້ອງປະມານ 2-3 ມື້ກໍໄດ້ກິນແລ້ວ. ຄັນສອງມື້ກໍເປີດຊີມເບິ່ງເນາະ, ຄັນວ່າຄວາມສົ້ມໄດ້ແລ້ວ ແລ້ວກໍເອົາໃສ່ໄວ້ໃນຕູ້ເຢັນເລີຍ. ຜັກຫ້າພ້າວກໍຊິໄດ້ສີ່ກັບເຄິ່ງ. ຂອບໃຈທີ່ຮັບຊົມເດີ້. ບາຍບາຍ.